ງາມ. ພໍດີ. ສະບາຍດີພີ່ນ້ອງ ມື້ນີ້ວັນຈັນ ກະຊິເຂົ້າປ່າອີກມື້ໜຶ່ງ ໄປຕໍ່ວຽກເຮົາໄປເລື່ອຍໄມ້ມື້ນັ້ນບໍ່ທັນແລ້ວ ຫຼັງຈາກຈັກເພ ວ່າຊິໄປມື້ວານນີ້ ກະເລີຍວ່າທາງຊ່າງເລື່ອຍໄມ້ເພິ່ນສ້ອມຈັກແລ້ວ ກະພັດວ່າມີລູກປືນ ຫຼືວ່າບ້ານເຮົາຄືເອີ້ນວ່າລູກບີຫັ້ນນະ ມັນຄາຢູ່ໃນຫັ້ນນະ ກະເລີຍວ່າລູກສູບກັບປອກສູບເພອີກມື້ວານນີ້. ພໍດີເຊົ້າມື້ນີ້ບົວເງິນໄດ້ອອກເງິນກ່ອນ ໄປຊື້ປອກສູບສຸດ ປອກສູບກັບລູກສູບມາປະກອບ ບໍ່ຮູ້ວ່າຊິເປັນແນວໃດ. ຕອນນີ້ເພິ່ນເຂົ້າປ່າກ່ອນ ດຽວບົວເງິນຊິນຳໄປນຳຫຼັງ ເພາະວ່າເຮົານັດກັນແລ້ວວ່າຊິເຂົ້າປ່າ ເພິ່ນໄປເລື່ອຍໄມ້ກ່ອນ ລອງກ່ອນ ບໍ່ຮູ້ວ່າມັນຊິໃຊ້ໄດ້ຜົນຫຼືບໍ່ນະ ຢ້ານວ່າມັນຊິເພ ຄັນວ່າເພນີ້ແມ່ນແລ້ວ ວຽກເຮົາບໍ່ທັນແລ້ວເດ້. ໄປມື້ນັ້ນຫາກະໄດ້ຢູ່ແຜ່ນໜຶ່ງ ໄປເລື່ອຍມື້ນັ້ນບໍ່ທັນແລ້ວພີ່ນ້ອງເອີຍ. ມາເຊົ້າມື້ນີ້ອີກວ່າຊິຕໍ່ ຊິໃຫ້ເພິ່ນເຂົ້າປ່າກ່ອນ ບົວເງິນກະກິນເຂົ້ານ້ຳສາມປາ ແລ້ວກະຊິໄປນຳອີກເທື່ອໜຶ່ງ. ຫວັງວ່າຈັກເຮົາຊິບໍ່ເປັນຫຍັງຫຼາຍເດີ. ຄັນວ່າເພອີກນີ້ ມັນມີແຕ່ແນວສ້ອນ ເສຍເງິນກະ ໂອ້ຍ ພີ່ນ້ອງເອີຍ ບໍ່ໄຫວຄືກັນ. ເອົາ ເຂົ້າໄປນຳເພິ່ນ ເພິ່ນເຂົ້າໄປກ່ອນແຫຼະ. ຄັນວ່າເພິ່ນຊິເລື່ອຍ ຄັນວ່າຈັກດີກະຕອນເຊົ້ານີ້ປະກອບແລ້ວກະຕິດໄດ້ຢູ່ ແຕ່ວ່າຄັນວ່າມັນຊິເພອີກນີ້ກະບໍ່ຮູ້ວ່າຊິເວົ້າແນວໃດເດ້. ອອກໄປນຳເພິ່ນ ເພິ່ນອອກໄປກ່ອນແລ້ວເພິ່ນກະເອົາຈັກອັນນີ້ ເອົານ້ຳໝອກນ້ຳມັນນີ້ ກະບໍ່ໄດ້ສູບໄດ້ລົດເຮົານີ້ ເອົານ້ຳມັນມາຊື້ແຕ່ມື້ນັ້ນແຫຼະ ບໍ່ທັນແລ້ວ. ໂອ້ ລືມເອົາໂທລະສັບ. ລືມເຄື່ອງ. 10 ໂມງຍັງ ເພິ່ນເຂົ້າປ່າໄປກ່ອນ. ງຽບ ເປັນບໍ່ນໍ? ຄືເພິ່ນງຽບຄັກແທ້. ນ້ຳມັນໝົດບໍ່ພໍ່ໃຫຍ່? ຕົວຈຳເດີ ເບິ່ງຈະໜ້າ. ເຮີ້ຍ ດາວບຶຫັດ ອາເຕອ້ອມ ເຈືອບເຕງົດຈາຊ້ອຍ ຈາກ້ອຍ ລົວຣຽວ. ນີ້ເດ້ ຜ່ານໄປແລ້ວເດ້. ໂອ້ ໄຄແນ່ເນາະ ມີແຮງແລ້ວເດ້. ພໍດີແລ້ວ ຕໍ່ເລີຍບັດນີ້ ໄດ້ສາມແຜ່ນເລີຍ. ໂອ້ ຄັກໆໆໆ ງາມເວີຍ. ໂຕຢູ່ເຮືອນຂ້ອຍຄິດວ່າມັນຊິແຕກ ບໍ່ແຕກເນາະ. ເຮົາຕາກແດດບໍ່ຈັກ ງາມ ງາມ. ໂອ້ ງາມແລ້ວສ່ຳນີ້ ໂອເຄເລີຍ. ມື້ນັ້ນບໍ່ແລ້ວພີ່ນ້ອງເອີຍ ມາຕໍ່ມື້ນີ້. ດີແລ້ວ ທ່ອນອັນນີ້ກໍຊິໄດ້ເລື່ອຍໝົດແລ້ວນີ້ ມີແຮງ ໃຫ້ເພິ່ນຕໍ່ເລີຍ. ອໍ ໂອ້ ສຽງຈັກຈັ່ນແຊວໆ ທຸກຄົນ. ນີ້ຍອດໃບຕິວ ຄືຊິກິນແກງໜໍ່ໄມ້ເດ້. ໂອ້ ຄັນໃສ່ລູກສູບໃໝ່ນີ້ຈັກ ນ້ຳມັນເປືອງບໍ່? ໂອ້. ຄ່ອຍເລັ່ງຄ່ອຍເກາະແຫຼະ ທຳມະດາ. ນ້ຳມັນເບິດພີ່ນ້ອງເອີຍ ເຮົາກະມົວແຕ່ຖ້າກິນເຂົ້າຢູ່ເຮືອນ ໃຫ້ເພິ່ນມາກ່ອນ ຍ່າງມາກ່ອນ ມາເລື່ອຍກ່ອນ ສາມແຜ່ນແຫຼະ. ວ່າຊິເອົາສອງທ່ອນນີ້ ອັນນີ້ໄດ້ຢູ່ແມັດ 8 ເບື້ອງນັ້ນໄດ້ 2 ແມັດ 10. ສຽງຈັກຈັ່ນ. ຄືຊິແລ້ວ ລຳກະເຫຼືອຢູ່ສາມແຜ່ນ. ຜູ້ໜຶ່ງເມືອບ້ານນະ ເມືອເອົາອັນນ່າ ເມືອເອົານ້ຳມັນເຄື່ອງ ຫຼືວ່ານ້ຳມັນໂສ້ນີ້ແຫຼະ. ມີພີ່ນ້ອງຝັ່ງໄທຄອມເມັນມາວ່າ ຖ້າວ່າຢູ່ຝັ່ງໄທນະ ເຮົາມາເລື່ອຍໄມ້ ຕັດໄມ້ຈັ່ງຊີ້ ເພິ່ນວ່າຜິດກົດໝາຍ. ແມ້ແຕ່ໃນທີ່ຕົວເອງກໍຢ່ານະ. ອັນນີ້ກໍຝັ່ງລາວເຮົານີ້ກໍຄືຊິບໍ່ເປັນຫຍັງດອກພີ່ນ້ອງ ເພາະວ່າໄມ້ໃນພື້ນທີ່ເຮົາເອງ ເຮົາກໍໄດ້ເສຍພາສີ ໜ້າຈະບໍ່ເປັນຫຍັງ. ອັນນີ້ບໍ່ເງິນກະ ເລື່ອງກົດໝາຍນີ້ກະບໍ່ຮູ້ວ່າມັນຊິຜິດຫຼືຖືກດອກ ແຕ່ວ່າສ່ວນຫຼາຍນີ້ ເຮົາຕັດໄມ້ເລື່ອຍໄມ້ໃນທີ່ເຈົ້າຂອງນີ້ ສ່ວນຫຼາຍຈະບໍ່ເປັນຫຍັງ ເພາະວ່າພື້ນທີ່ເຮົາເອງ ເຮົາບໍ່ໄດ້ບຸກລຸກປ່າສະຫງວນ. ເພາະວ່າມັນກໍມີທຸກພື້ນທີ່ ມີຄືກັນວ່າ ຖ້າວ່າຕັດຜິດກົດໝາຍກໍມີຄືກັນ ແຕ່ວ່າເຮົາຕັດໃນພື້ນທີ່ໂຕເອງນີ້ຈະບໍ່ເປັນຫຍັງ. ໂອ້ ສຽງຈັກຈັ່ນແຊວໆ. ໜັກ ໜັກ ໜັກ. ອັນນີ້ແມ່ນຊິເມືອເລື່ອຍຢູ່ເຮືອນອີກເທື່ອໜຶ່ງ ເພາະວ່ານ້ຳມັນເຮົາຊື້ມາບໍ່ພຽງພໍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າແຜ່ນ. ເອົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າແຜ່ນ ເກົ້າແຜ່ນ. ນ້ຳມັນນີ້ກໍຊິໝົດຫຼາຍຖັງເຕີບແລ້ວ. ອັນນີ້ຖືວ່າ ຍັງປີກອີ່ຫຍັງ ຄັນຈະເອົາກໍເອົາເມືອໄດ້ເດີ ປີກໄມ້ຫັ້ນນະ. ເອົາເຄື່ອງມືບັດນີ້ເຮົາ ຍັງຈັກຍັງອັນນີ້ ໂອ້ ຖືວ່າເບິດແຫຼະຢູ່ປ່າ. ຍັງມີແຕ່ນ້ຳມັນບໍ່ພໍ ຊິເມືອເລື່ອຍຢູ່ບ້ານອີກເທື່ອໜຶ່ງ. ໂອ້ ທາງຫົວໜ້າເພິ່ນຄຸ້ມຂະໜາດເລື່ອຍ. ໂອ້ ຈຶ່ງວ່າແລ້ວ ບໍ່ເງິນນຳບໍ່ໄຫວພີ່ນ້ອງ ບໍ່ໄຫວບ່ອນແອວ ມັນເຈັບແອວປວດແອວ. ເອົາບໍ່ປີກ ຄັນເອົາກໍເອົາເລີຍເດ້ ເອົາຂຶ້ນ. ນີ້ອີ່ສັງກໍເອົາເລີຍນີ້ເຈົ້າ ຢາກໄດ້ ເມືອໂລດ. ງາມແລ້ວ ໄດ້ແລ້ວສ່ຳນັ້ນ. ໜັກສ່ຳສອງແຜ່ນພີ່ນ້ອງ ວ່າຊິບໍ່ເອົາແຫຼະ ຜົນສຸດທ້າຍກໍເສຍດາຍ ຢ້ານໝູ່ເອົາອີກ. ບັດເມືອເຮືອນມັນຊິມີແນວໃສ່ດອກ ໜ້າເພິ່ນວ່າ. ລົງຈັ່ງໃດ ເຈົ້າລົງກ່ອນ. ກາງເລີຍ. ຈະບຸກເດ້. ໂອເຄ. ພໍດີ ຢາງກະແບນພໍດີ. ປ່ອຍກຽໜຶ່ງ ໄດ້ຢູ່ດອກ. ໂອ້ ນ້ຳມັນ 150,000 ເຫຼືອໜ້ອຍດຽວ. 150,000 ປະມານ 4 ລິດເດ້. ປະມານນັ້ນ 4 ລິດກວ່າ. ຍັງບໍ່ແລ້ວພີ່ນ້ອງເອີຍ ຍັງອີກເກົ້າແຜ່ນ. ຄວາມຍາວກະແມັດແປດ ແມັດ 80 ເຊັນ. ຊິເມືອເລື່ອຍຢູ່ເຮືອນອີກເທື່ອໜຶ່ງ. ຖືວ່າ ໂອ້ ລາວຄຸມ ລາວເກັ່ງເດ້ ທົນ ອາກາດກໍຮ້ອນ ຈົ່ມວ່າປວດແອວຢູ່ ແຕ່ວ່າຄຸມເລີຍເພິ່ນ. ໄດ້ແລ້ວ ຕັກແລ້ວ ປິດເລີຍ ແມ່ປີກ ເກັບປາເລີຍ. ນ້ຳມັນເຄື່ອງເຮົາປິດເລີຍ. ປິດເລີຍ ນ້ຳມັນເຄື່ອງ ນ້ຳມັນເຄື່ອງ ນ້ຳມັນກົນ. ເຮົາຊິໄປແລ່ນຊື້ນ້ຳມັນກ່ອນ. ເອົາ ເຈົ້ຍ ງາມບໍ່? ງາມບໍ່? 2000.